ມີການໃສ່ບາດຢາດນ້ຳ ເຊິ່ງເປັນຮີດ 12 ຂອງ 14 ຂອງຊາວພຸດທະສາສະໜາ. ໃສ່ຫຼາຍໃສ່ໜ້ອຍບໍ່ໄດ້ກຳນົດ ແລ້ວແຕ່ເປັນສັດທາຂອງ ເຮັດສັງເກດມີທູບມີທຽນດອກໄມ້ເພິ່ນຈູດຢູ່ໃນນັ້ນແທ້ ອະທິດ ສະບາຍດີ ໄປໃສ ໃສ່ບາດບໍ່? ປ້ອນບາດ ປ້ອນບາດ ໃສ່ບາດຫຼືປ້ອນບາດ? ປ້ອນບາດ ໄປໃສ່ບາດຢູ່ພະທາດເມືອງເຈົ້າ ທ່າແຂກ ແຂວງຄຳມ່ວນ ຂຶ້ນ 15 ຄ່ຳ ເດືອນ 8 ປີມະເມຍ ແມ່ນ ເອົາ ປີມະເມຍ ປີ ພ.ສ. 2569 ປີນີ້ພີ້ແຫຼະ ມາທາງຄຳມ່ວນພີ້ ໄປຮັບຊົມພິທີໃສ່ບາດເຂົ້າພັນສາປະຈຳປີ 2026 ໂອ້ ຕອນນີ້ມີຄົນມາຫຼາຍແລ້ວ ຕອນນີ້ເປັນວັນທີ 29 ເດືອນ 7 ປີ 2026 ກໍຖືເປັນ ຂ້ອຍບໍ່ໄດ້ເອົາມານຳ ຕ ອນນີ້ກໍເວລາເກືອບ 7 ໂມງ 40 ນາທີ ວັນທີ 29 ເດືອນ 7 2026 ຊ່ອງວິຖີລາວທົ່ວໄປຈະນຳພາຜູ້ຊົມໄປຮັບຊົມພິທີໃສ່ບາດຢາດນ້ຳເທື່ອມື້ບຸນເຂົ້າພັນສາພະບໍລົມນາປະຈຳປີ 2026 ຢູ່ທີ່ແຫຼະ ກໍມາທາງພະທາດເມືອງເກົ່າ ຫຼືວ່າພະທາດສີໂຄດຕະບອງ ທີ່ຂຶ້ນກັບເມືອງທ່າແຂກ ແຂວງຄຳມ່ວນ ກໍຖືວ່າເປັນມື້ຂຶ້ນ 15 ຄ່ຳ ເດືອນ 8 ຈ້ຳ 2 ນັ້ນກໍຄືວ່າ 8 ຈ້ຳ 2 ຄືວ່າ 8 ສອງຫົນຫັ້ນແຫຼະ FC ແຕ່ວ່າເປັນ 8 ຈ້ຳ 2 ປີມະເມຍ ປີ ພ.ສ. 2569 ນີ້ ກໍຖືວ່າເຂົ້າມາທາງເມືອງນີ້ກໍຈະມີຜູ້ຄົນມາຂາຍໝາກບິງ ດອກໄມ້ ທູບທຽນບູຊາ ກໍແລ້ວແຕ່ສະດວກໃຜມັນ ບາງຄົນກໍກະກຽມມາແຕ່ບ້ານນັ້ນເອງ. ໂອ້ ມີໝາກບິງພ້ອມເດ້ນີ້ ຂາຍ ມີໝາກບິງ ໝາກບິງ ກໍຖືວ່າມີທູບທຽນນີ້ ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເສຍສະໜັບສະໜູນຊ່ອງວິຖີລາວທົ່ວໄປ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ເພື່ອໄດ້ວ່າທຸກໆປີກໍຂ້າພະເຈົ້າກໍໄດ້ມາແຫ່ງເຂົ້າພັນສາຢູ່ທາງເມືອງທ່າແຂກ ແຕ່ບໍ່ໄດ້ມາພະທາດເມືອງເກົ່າ. ທີ່ຈິງແລ້ວມື້ເຂົ້າພັນສານີ້ໄປວັດໃດກໍໄດ້ ກໍຖືວ່າແລ້ວແຕ່ສະດວກຂອງໃຜມັນ. ໂອ້ ມາຮອດຈຸດນີ້ກໍຖືວ່າມີຜູ້ຄົນມາຫຼາຍແລ້ວຈຸດນີ້. ຄືແມ່ນາງເງິມ ຕື່ມຮັ່ງຕື່ມມີເດີ ອະນຸໂມທະນາ. ມື້ເຂົ້າພັນສາ ມື້ອອກພັນສາກໍຈະມາຢູ່ໃນຈຸດນີ້ ກໍເປັນຈຸດສູນລວມທີ່ເປັນທາດທີ່ຍິ່ງໃຫຍ່ ປິ່ງມິ່ງຂວັນຂອງຊາວເມືອງທ່າແຂກ ທີ່ເປັນພະທາດເມືອງເກົ່າ. ຕາມມາດ້ວຍສັດທາແມ່ ກໍຖືວ່າໃນບໍລິເວນເດີ່ນທາງໜ້າພະທາດນີ້ ເພິ່ນກໍໄດ້ມີການຕົບແຕ່ງໄດ້ມາໃນປີ 2026 ນີ້ ສັງເກດເບິ່ງ ວັດປາກຊີມັງ ຕົບແຕ່ງ ມີບ່ອນຢູ່ບ່ອນນັ່ງ ມີບ່ອນນັ່ງ ບໍ່ແມ່ນບ່ອນຢູ່ FC ເປັນບ່ອນນັ່ງທີ່ຕ້ອນຮັບແຂກທີ່ມາທ່ອງທ່ຽວ ແລ້ວກໍມາຮັບຊົມ ມາເຮັດບຸນຢູ່ໃນພະທາດແຫ່ງນີ້. ທີ່ຈິງແລ້ວວັດຢູ່ທາງເບື້ອງໜ້າພຸ້ນ ເຫັນບໍ່ ບ່ອນມີຕົ້ນໄມ້ຢູ່ພຸ້ນ ອອກປະຕູໄປເບື້ອງນັ້ນ ວັດຢູ່ພຸ້ນ. ໃນເບື້ອງໃນນີ້ກໍຈະເປັນອັນນ່າ ຜາມ ແລ້ວກໍຈຸດທີ່ວ່າຜູ້ຄົນ ພໍ່ແມ່ ແມ່ອອກ ຕົວຍາດໂຍມມານັ່ງມາໃສ່ບາດເອງ. ໃນສ່ວນທາງເບື້ອງເຂົ້າມາກໍຈະມີຢູ່ໜຶ່ງທາງ ສອງທາງ ສາມ ມາທາງເບື້ອງນີ້ ນີ້ຈະມີຢູ່ສາມທິດທາງທີ່ເຂົ້າມາ ຍົກເວັ້ນກໍລະນີທາງເບື້ອງຫຼັງວັດ ທາງເບື້ອງຫຼັງວັດເຮົາຈະເຂົ້າມາທາງອື່ນ ຂ້າມກຳແພງແລ້ວເຂົ້າມາໄດ້ເຊັ່ນກັນ. ແລະ ຕອນນີ້ກໍຍັງມີຜູ້ຄົນກຳລັງທະຍອຍເຂົ້າມາຢູ່ໃນແຫ່ງນີ້ ສັງເກດເບິ່ງ. ຊື່ວັດຈັ່ງໃດ? ພິລາວັນ ມາຈາກຈັງຫວັດເລີຍ ປະເທດໄທເນາະ ໄດ້ຮັບພອນເນາະ ສຸທີຄາຍຸໂກ ອະພິວາທະນະສີລິສະນິດຈັງ ກຳລັງເດີນມາຕອນນີ້ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ສາ ໄປ ເດີນທາງໄປທາງນີ້ບໍ່? ພີ່ ຂໍໃຫ້ໄດ້ສິ່ງນັ້ນສົມດັ່ງມະໂນຫວັງ ຊື່ວ່າໂພຍໄພສັງກະຍາ ກະຖືວ່າຮອດມື້ອອກພັນສານີ້ຄົນເຕັມເດ້ FC ນີ້ ຈຸດນີ້ເປັນເດີ່ນ ເດີ່ນນີ້ແຫຼະເປັນເຕັມ ຈະເປັນຂາຍເຄື່ອງ ງານວາງສະແດງສິນຄ້າຕ່າງໆ ຮອດມື້ນັ້ນມາຄົນເຕັມ ກະຖືວ່າເປັນ ໂອ້ ມາສັງເກດວ່າສະອາດດີເດ້ ເພາະວ່າມີພວກຄົນອະນາໄມຕະຫຼອດ. ຮະ? ມາຈາກປະເທດໄທ. ບໍ່ມີສານນັ່ງກໍຊິອັນນີ້ນີ້ຕົວະ. ບໍ່ມີສານນັ່ງຫວາ? ໄປພຸ້ນຕິ. ເດີນທາງຕະຫຼອດປອດໄພ ບໍ່ພົບຄົນຫານ ບໍ່ພົບຄົນຮ້າຍ ສຸກກາຍສຸກໃຈ. ໄປ. ແມ່ນລະພໍ່. ເຮົາໄປນັ່ງຢູ່ພຸ້ນເລີຍເນາະ. ຖ້າບຸນມີ ຄູນມີ ໃກ້ໆນີ້ວະ ປາກສີມັງເຮົາເນາະ. ອຳພອນ ອຳພອນເດີ ເນາະ ວ່າ ອະພິວາທະນະສີລິສະ ຕ້ອງຂໍຂອບໃຈ FC ທັງພາຍໃນ ແລະ ຕ່າງປະເທດທີ່ມາຮັບຊົມຊ່ອງສະຫວັນບັນນາ ທີ່ໄດ້ມີການອັບເດດ ແກ່ວ່າປີລະເທື່ອ ເທື່ອລະປີແຫຼະ ການທີ່ວ່າເຮົາມາເຮັດ ບຸນ ເຈັບແຂ້ງກໍໃຫ້ລາ ເຈັບຂາກໍໃຫ້ດີ ເຂົ້າພັນສາປະຈຳປີທຸກໆປີ ເຊິ່ງເປັນຮີດ 12 ຄອງ 14 ແຕ່ລະເດືອນນັ້ນຈະມີບຸນຮີດ 12 ຄອງ 14 ຫັ້ນແຫຼະ ທີ່ໄປທີ່ມາ. ຄອງ 14 ນີ້ກໍຖືວ່າມັນມີຫຍັງ ໄປເບິ່ງຄືນໄດ້ ແຕ່ຂ້າພະເຈົ້າກໍບໍ່ໄດ້ຈົດຈຳ. ຍົກພໍ່ອອກແມ່ອອກເຮົາ ບ້ານປາກສີມັງ ບ້ານມ່ວງສຸມ ຍັງບໍ່ທັນໄດ້ເກັບຊື່ ບ້ານມ່ວງສຸມເຮົາເດີ ປະກາດເອົາທຸກປີເດີ ບ້ານມ່ວງສຸມເຮົາ ບ້ານເມືອງເກົ່າກໍມາແລ້ວເນາະ. ກໍລໍຖ້າກະກຽມໃສ່ບາດ ຫຼືວ່າ ອັນນີ້ສັດທາຄອບຄົວ ທ່ານ ສຸລະໄຊ ຫອມມະນີ ພ້ອມຄອບຄົວ ບ້ານມ່ວງສຸມ ອັນນີ້ ຕອນນີ້ກໍມີຄົນທະຍອຍມາ ທີ່ພ້ອມດ້ວຍສັງຄະທານ ແລ້ວກະທຽນພັນສາເນາະ. ທີ່ຈິງໃນເດີ່ນບໍລິເວນເດີ່ນຫຍ້າທີ່ເຫັນຢູ່ໃນນີ້ ກໍຈະເປັນອັນນ່າ ສັງເກດມື້ອອກພັນສາຈະມີຜູ້ຄົນມານັ່ງ ເອົາສາດມາປູມານັ່ງ ແລ້ວກໍກຽມໃສ່ບາດ ຄົນຈະຫຼາຍກວ່າມື້ເຂົ້ານີ້. ໄປ ໄດ້ຍ່າງໄປໃກ້ພຸ້ນບາດນີ້ ເພາະວ່າຕອນນີ້ກໍມີຄູບາເພິ່ນກໍໄດ້ເລີ່ມມາເທດວ່າ ໂອ້ ມີການຕົກແຕ່ງອີກແລ້ວ FC ເບິ່ງເດີ ເປັນທາງຍ່າງເຂົ້າໄປໃນນີ້ ຈະມີພະຍານາກສອງຕົວນີ້ອ້ອມຮອບຫັ້ນ. ໂອ້ ແຕກຕ່າງຈາກອັນນ່າເມື່ອກ່ອນ ວ່າຢູ່ໃນຊ່ວງການປັບປຸງຕົບແຕ່ງຫັ້ນແຫຼະ ຢູ່ໃນຂອບເຂດພະທາດສີໂຄດຕະບອງ ຫຼືວ່າພະທາດເມືອງເກົ່າ ທີ່ຂຶ້ນກັບເມືອງທ່າແຂກ ແຂວງຄຳມ່ວນ. ຕອນນີ້ກໍມີພໍ່ອອກແມ່ອອກນີ້ ຄືວ່າເຕັມ ເຂົ້າມາກະກຽມໃສ່ບາດຢູ່ໃນຈຸດນີ້ລະ. ອາຈານເພິ່ນ ໄປຊອກຫາບ່ອນນັ່ງກ່ອນຕອນນີ້. 8 ໂມງ 15 ເນາະ ເຮົາຊິໄດ້ເຂົ້າສູ່ພິທີ. ເພາະສະນັ້ນແລ້ວ ສັດທາຍາດໂຍມ 8 ໂມງ 15 ເພິ່ນຈະເລີ່ມເຂົ້າພິທີ. ໄປຫ້ອງນ້ຳຫ້ອງໃນກໍໄປໄດ້ໃນຊ່ວງນີ້ ຊ່ວງນີ້ນີ້ກໍຖືວ່າມີການກະກຽມ ເອົາກຽມ ນັ້ນ ກຽມກະກຽມເນາະ ຢູ່ເປັນບ່ອນເປັນທີ່ຫັ້ນແຫຼະ ຫາບ່ອນນັ່ງເດີ ຈັດສັນຫາບ່ອນນັ່ງ ເປັນບ່ອນເປັນທີ່ຢູ່. ບໍ່ໄດ້ເອົາສາດມາເອີຍ ເຫັນບໍ່? ພຸ້ນ ພຸ້ນ ໄປພຸ້ນອີກ. ທາງສາສະໜາເຮົາໄປ ຊອກຫາບ່ອນຢູ່ບ່ອນນັ່ງກ່ອນ ຖວາຍເຄື່ອງໄສຍະທານ. ຢູ່ເບື້ອງໃນເພິ່ນເຕັມ ເຕັມແລ້ວ ມີຕັ່ງ ສ່ວນຫຼາຍມີຕັ່ງ ເຮົາບໍ່ໄດ້ເອົາສາດມາເລີຍ ກໍໄດ້ມາຊອກຫາ ເນາະ. ຜູ້ໃດຢາກຮ່ວມເປັນສັດທາ ອໍ ກະຕ່າຍ ອຸປະໂມທະນາກໍຍັງມີເວລາຢູ່ ຍັງກະຕ່າຍບໍ່ນີ້. ໂອ້ຍ ມາອີກແລ້ວ ບໍ່ອ່ານຊື່ກໍໄດ້ດອກນີ້ເນາະ ລູກຫຼານຍາປູ່ສີໂຄດນີ້. ໂມທະນາ 100,000 ກີບແລ້ວພໍ່ເນາະ. ໂອ້ ນີ້ມີຕົ້ນໄມ້ເດ້ ຕົ້ນໄມ້ ແລ້ວກໍເປັນພະດ້ວຍສັດທາ ແມ່ອອກອະນິດຈາ ຄຳສຸພາວົງ ບ້ານຈຳເພັນ ເມືອງທ່າແຂກ ແຂວງຄຳມ່ວນ 100,000 ກີບ ສາທຸ ອາພອນ. ໂອ້ ຊິໄດ້ຄົນໜ້າກິນແລ້ວນີ້. ກຽມກ່ອນຕອນນີ້ ກໍຈະມີທຽນ ມີດອກໄມ້ ກໍຈະມີເຂົ້າ ມີນ້ຳໄວ້ຢາດນ້ຳ ນີ້ກໍຈະມີເຂົ້າຕົ້ມ ເຂົ້າໜົມ ອັນນີ້ເຄື່ອງ ອະໄຫຼ່ອຸປະກອນ. ຂໍໃສ່ໃຫ້ພອນ ພອນອັນນີ້ເປັນພອນທິບ 10 ປະການເດີ ເປັນພອນບູຮານແຕ່ປະຖົມມາແລ້ວ ຂໍໃຫ້ຄຸນແກ້ວທັງສາມໃຫ້ລິບລັບ ຄຸນພະພຸດ ຄຸນພະທຳ ຄຸນພະສັງຄະເຈົ້າ ມາປົກເກົ້າໃຫ້ຢູ່ດີ. ອັນໃດບໍ່ດີໃຫ້ລົບລ້າງ ອັນໃດເປັນຕາມນັ້ນ ອັນໃດໃຫ້ຍັບເຂົ້າ ໃຫ້ກວາດແຈງ ເພາະວ່າເຈົ້ານາງໃຫ້ແຕ່ສຸກຢູ່ເລື້ອຍ ຫຼາຍໂດດເດີນຄົນມາກ່ອນເດີ. ມີນົກກາແກຢູ່ນີ້ ນົກກາແກກຳລັງບິນມາ ນົກກາແກມາໃສ່ບາດ. ໃສ່ໃຫ້ພອນ. ຮະ ນີ້ ກຽມໄຕ້ທຽນ. ລົມພັດນະ ລົມພັດ. ຕອນນີ້ກໍເລີ່ມຍ່າງກຽມໃສ່ບາດລະ ເພິ່ນກໍມີການນຳໃສ່ ແລ້ວເຮົາກໍໄດ້ໃສ່ໄປຕາມຫຼັງບາດນີ້ ໃສ່ບາດ ກໍຖືວ່າມີຜູ້ຄົນກຳລັງທະຍອຍໃສ່ບາດຕອນນີ້ ກໍມີການກຽມຢູ່ໃນກົມມາລຽນແຫ່ງນີ້. ຢູ່ໃນກົມມາລຽນໃຫຍ່ນີ້ ຖືວ່າເປັນເຕັນທີ່ຢູ່ໃນເບື້ອງໜ້າພະທາດເມືອງເກົ່ານີ້ ເພິ່ນກໍໄດ້ ໝາຍຄວາມວ່າເພິ່ນຕິດຕັ້ງຢູ່ນີ້ຕັ້ງແຕ່ພຸ້ນແຫຼະ ກໍ່ສ້າງໃນຊ່ວງບຸນນະມັດສະການສີໂຄດຕະບອງ ແລ້ວເພິ່ນກໍເຮັດເປັນແບບຖາວອນຢູ່ໃນເບື້ອງໜ້າພະທາດນີ້ເລີຍ. ກໍມີພໍ່ແມ່ປະຊາຊົນມາຫຼາຍບ້ານນັ້ນລະ ທີ່ວ່າມາໃສ່ບາດຈຸດນີ້ ຖືວ່າເປັນອີກຈຸດໜຶ່ງທີ່ວ່າຫຼາຍພໍສົມຄວນ ບໍ່ວ່າຈະເປັນທາງບ້ານມ່ວງສຸມ ທ່າເດື່ອ ທ່າງາມ ຂອບເຂດບໍລິເວນໃກ້ຄຽງ ກໍໄດ້ມາໃສ່ບາດຢູ່ໃນແຫ່ງນີ້ເຊັ່ນກັນ. ນີ້ກໍຕອນນີ້ກໍມີການນຳ ເພິ່ນກໍໄດ້ເລີ່ມທະຍອຍໃສ່ ກໍຖືວ່າເປັນມື້ເຂົ້າພັນສາ ຂຶ້ນ 15 ຄ່ຳ ເດືອນ 8 ປີມະເມຍ ພ.ສ. 2569 ທີ່ຢູ່ພະທາດສີໂຄດຕະບອງ ພະທາດເມືອງເກົ່າ ພະທາດສີຄອງ ຫຼືວ່າພະທາດເມືອງເກົ່າ ເມືອງທ່າແຂກ. ແຕ່ຖ້າວ່າມີບາງສ່ວນກໍເລີ່ມທະຍອຍໃສ່ ຄ່ອຍໄປຄ່ອຍມາ ບໍ່ໄດ້ຟ້າວບໍ່ໄດ້ຟັ່ງ ຕ່າງຝ່າຍຕ່າງກໍເສຍສະຫຼະມາເຮັດບຸນ. ນອກຈາກນັ້ນແລ້ວ ບໍ່ວ່າແຕ່ມື້ເຂົ້າພັນສາ ອອກພັນສາ ງານບຸນອື່ນເຊັ່ນກັນ ກໍມີການໃສ່ບາດຢາດນ້ຳ ເຊິ່ງເປັນຮີດ 12 ຂອງ 14 ຂອງຊາວພຸດທະສາສະໜາ ຜູ້ທີ່ສືບສາສະໜາພຸດນັ້ນເອງ. ກໍຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດ ທີ່ຊ່ວຍເສຍສະໜັບສະໜູນຊ່ອງຢູທູບວິຖີລາວໄປ ທີ່ໄດ້ເອົາພາບບັນຍາກາດ ກໍຈະມີຄູບາເພິ່ນເທດ ທີ່ຄືໄດ້ຍິນຢູ່ໃນນີ້ ເຊິ່ງເປັນກ່ອນເທດທີ່ເຮົາໄດ້ໃສ່ມາ ໃນເດີ່ນພະທາດເມືອງເກົ່າ ຖ້າຮອດຍາມມື້ບຸນຫັ້ນກໍຈະເປັນນັ້ນແຫຼະ. ນອກຈາກນັ້ນແລ້ວກໍຍັງມີການນຳ ຫຼືວ່າທາງພໍ່ແມ່ປະຊາຊົນທີ່ຮ່ວມໃນໃສ່ບາດໃນຈຸດນີ້ ກໍຖືວ່າເປັນອີກໜຶ່ງສະຖານທີ່ ຢູ່ທາງໃດບໍ່ເຄີຍໄປໃສ່ບາດລະບໍ ໃຫ້ຢູ່ດີມີແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ໄປບໍ່ຄາມາບໍ່ຂ້ອງ ໃຫ້ຈະເລີນຮຸ່ງເຮືອງ ໃຫ້ສຸຂັງມັ່ງມີ ເງິນໄຫຼນອງທອງໄຫຼມາເດີ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ໃຫ້ຖືກຫວຍລວຍເບີເດີພໍ່ຄຸນເອີ ຕາມມາອີກແລ້ວ ແກ້ວແກ່ນສາລາທຳ ເພິ່ນໄດ້ກຳເງິນມາວ່າຊິທານເຕັມຮ້ອຍ ຕັດສິນໃຈເຕັມຮ້ອຍເທົ່າໃດ? 200 ບາດ ແມ່ອອກ ແມ່ອອກຊອຍຄຳມາທາງໃດ? ບ້ານນ້ຳອອນ 200 ບາດ ຕາມມາດ້ວຍແມ່ ແມ່ອອກເຄນ ອັນນີ້ກໍໄດ້ມາໃສ່ບາດໃຫຍ່ສະຫວັນ. ໃຫຍ່ ກໍຈະມີແມ່ອອກເປັນບາດສະຫວັນ ຈະມີຢູ່ສາມບາດທີ່ຢູ່ 100,000 ສາທຸ ຢູ່ດີມີແຮງ ບຸນພາບບຸນບຸນ ບຸນຕູບຸນຕົ້ນເດີ ກໍຈະມີຫຼາຍຄົນກຳລັງໃສ່ ເງິນຄູນເງິນໝື່ນເງິນແສນ ໃຫ້ຜູ້ຂ້າມາບໍ່ປ້ອນ ບຸນບໍ່ອອນ ມັນບໍ່ເຫັນ ບຸນບໍ່ຕອກ ຕອກບໍ່ໃກ້ ຢູ່ດີມີແຮງໄປທາງໃຕ້ ບຸນແລ່ນນຳເຮືອໄປທາງເໜືອ ກໍໃຫ້ບຸນແລ່ນນຳເຂົ້າ ສັບພະນາດ ກໍໃຫ້ລ່ຳໃຫ້ລວຍ ໃຫ້ຄຳສູ່ຫຼັກແວ່ນ ວ່າໃຫ້ສູ່ໄມ້ແລ່ນບໍ່ປານ ໄປບໍ່ທັນກໍໃຫ້ມາສົ່ງອອກທາງເຮືອຕອນກາງເດີ ເງິນຄຳເດີ ໃສ່ໃນອອກຈະເປັນສອງແຖວ ເຊິ່ງບາດກຽມນີ້ຈະເປັນຢູ່ສອງແຖວ ເບື້ອງນັ້ນ ເບື້ອງທາງໜ້າທາງຂ້າງຈະເປັນສອງແຖວ ນີ້ອີກແຖວໜຶ່ງ ແລ້ວກໍທາງເບື້ອງນີ້ອີກແຖວໜຶ່ງ ນີ້ເປັນ ຕໍ່ໄປນີ້ກໍຈະເປັນບາດນ້ອຍ ຕອນນີ້ເປັນບາດນ້ອຍ ເຂົາຈະໃສ່ ຄອບຄົວທ່ານບຸນປັນເດີ ອັນນີ້ເດີ ດີພູສີ 50 ປັກ ຂີດ ອະດອນ ເມືອງຊ້າງ ແລ້ວກໍຕາມແມ່ ແລະ ທຳບານ 100,000 ກີບ ຮັບກ່ອນ ພະວາ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ໃຫ້ເຈົ້າພາບເຈົ້າເດີນະແມ່ນາ ທ່ານເຈົ້າບ້ານມີຕົວກ່ອນທັງແອບ ທ່ານເຈົ້າບ້ານມີຕົວແອບ ທັງຕົວທັງຈານ ມີດີສີ ທັງປະຈັນ ມີວັນນະພາອາສີ ໃຫ້ມີເດດມີເດດ ຄືປະກອບກັນມາ ໃຫ້ມີແຕ່ຄວາມສຸກ ຢ່າໄດ້ມີຄວາມທຸກສິ່ງໃດມາໃກ້ ໂລກາໄກ່ມາໄອມາທາງ ທຳມະຍາກຕາມທາງທີ່ກະຍາສຸດຕ້ອງ ຕໍ່ໄປເປີດຕາມສາເຫດທຸກຄັ້ງ ຢ່າໄດ້ລືມມາກົດມາເດີ ລົງລົງໃຫ້ງານຢູ່ບໍ່ຫຼຸດໜີ ຢ່າມາໃກ້ຄວາມຈັງໄຫ້ກະຢ່າມາຫາ ມີອາຍຸວັນນະ ມີຄວາມສຸກຢູ່ນັ້ນ ໄດ້ 100 ປີໄປເດີ ຢູ່ດົນໆເດີ. ຢູ່ນຳລູກນຳຫຼານ ຢູ່ນຳບ້ານນຳເມືອງ ຢູ່ນຳວັດວາສາສະໜາເດີ ແຕ່ໃນໂຕເຮົາ ອັນນັ້ນມາບອກ ມາບອກຊື່ເດີ ຊື່ວ່າຈັ່ງໃດ ເຂົ້າໄປສຸດເລີຍ ລຸງໄຊທອນກັບດາວອອນ 100,000 ກີບ ຊື່ການງານນາງຕົວທອງ ເປັນເຈົ້າຂອງປັດໄຈ 100,000 ກີບ ເອົານຳກັນໄດ້ບໍ່? ຮະ? ຊື່ແນວໃດແມ່? ສຸພັນ ສຸລິວັນບໍ? ໄດ້ ຮັບກ່ອນເດີ ເອົາລະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ສາທຸ. ກໍຖືວ່າໄດ້ໃສ່ບາດໄກ່ຂ້າສຳເລັດເສັດສິ້ນແລ້ວ ຈົນມາຈົບສູ່ໃນນີ້ ກໍຖືວ່າອີກໜຶ່ງບັນຍາກາດທີ່ຊ່ອງວິຖີລາວໄປ ກໍທັງເກັບກ້ອງ ທັງຖ່າຍ ທັງໃສ່ບາດແລ້ວເນາະ. ຈົບເສັດສິ້ນໃນ ໄດ້ງ່າຍ ເງິນຄຳກໍໃຫ້ໄດ້ຫຼາຍ ຍັງຈະສືບພາຍພາໃຫ້ບັງເອີນເດີ. ກໍຖືວ່າສຳເລັດເສັດສິ້ນໃນການໃສ່ບາດນີ້ ກໍຖືວ່າມາສຸດ ກໍຜູ້ຄົນກໍກຳລັງທະຍອຍ ບາງຄົນກໍຫາກໍເລີ່ມໄປ ກໍມີຜູ້ຍັງຄິວຍາວ. ກໍໂຊກດີເປັນໂອກາດດີແບບໜຶ່ງທີ່ວ່າຝົນບໍ່ຕົກ. ຖ້າຝົນຕົກນີ້ກໍຖືວ່າເປັນມາຍຸມາຍາໄດ້ຈັກໜ້ອຍ ຖ້າຝົນຕົກ. ແຕ່ວ່າຢູ່ໃນເບິ່ງໄດ້ຢູ່ ຖ້າຝົນບໍ່ຕົກໄຄແດ່ ຖືເປັນໂອກາດດີ. ແຕ່ບາງປີກໍເປັນຟ້າແດດ ແຕ່ມາປີ 2026 ກໍເປັນຟ້າບົດ ກໍບໍ່ໄດ້ຮ້ອນປານໃດ. ຢູ່ທີ່ເດີ່ນພະທາດເມືອງເກົ່າ ຫຼືວ່າພະທາດສີໂຄດຕະບອງ ທີ່ຂຶ້ນກັບເມືອງທ່າແຂກ ແຂວງຄຳມ່ວນນີ້ ກໍຍັງມີຄົນກໍໄດ້ທະຍອຍມາ ຍັງຖືວ່າເປັນຄິວຍາວຢຽດມາແຕ່ພຸ້ນ. 100,000 ກີບ ມານຳກັນເນາະ ມານຳກັນ ແລ້ວກໍຕາມມາດ້ວຍສັດທາ. ຖືວ່າຍັງຫຼາຍຄົນຢູ່ທີ່ຍັງໃສ່ຢູ່ໃນຕອນນີ້ FC ກໍຖືວ່າເປັນອີກໜຶ່ງບັນຍາກາດທີ່ຈະໄດ້ເຮັດບຸນ ຫຼືວ່າເຊິ່ງເປັນຈິດໃຈເຫຼື້ອມສັດທາ ເປັນຄວາມເຊື່ອຂອງສ່ວນບຸກຄົນທີ່ໄດ້ມາໃສ່ບາດຢາດນ້ຳ ແລ້ວກໍຖືວ່າເປັນອີ່ມອົກສະບາຍໃຈວ່າຊັ້ນຊະ ໃນສິ່ງທີ່ຕົວເອງອະທິຖານ ແລະ ປາດຖະໜາໄວ້ນັ້ນນະ. ນີ້ ໃຫ້ທາງເບື້ອງນີ້ກໍຈະເຫັນ ບໍ່ສັງເກດຈະເປັນພະທາດເມືອງເກົ່າ ຫຼືວ່າຫຼາຍໆຄົນກໍວ່າພະທາດສີໂຄດຕະບອງ ເຊິ່ງເປັນອັນດຽວກັນ. ຈະພາຍຫຼັງໃສ່ບາດຢາດນ້ຳແລ້ວ ແລ້ວບາງຄົນກໍຂຶ້ນໄປຈຸດທູບຈຸດທຽນຢູ່ໃນເບື້ອງເທິງແທ່ນທາດພຸ້ນ. ສະເພາະທັງປວງ ໃຫ້ຈົ່ງໄປນຳທີ່ເກົ່າເດີ ໃຫ້ສຸຂະກາຍສະບາຍທັງໃຈ ຄຸນສິນຄຸນທຳ. ອ້າວ ໄປມາກັບໝີ ຮັກສາ. ແມ່ນ ເພິ່ນຍັງໃສ່ມາຕາມຫຼັງ ແລ້ວລະ ເນາະ ທັງລາວທັງໄທໄດ້ມາຮ່ວມບຸນຮ່ວມສາດ ເປັນພີ່ເປັນນ້ອງກັນ ອະນຸໂມທະນາ ຈັດຕຸປັດໄຈ. ໂອ້ ອາຈານກໍມາ ບໍ່ເຫັນລະ ບໍ່ເຫັນປາກົດຂຶ້ນມາ. ຖືວ່າຍັງຫຼາຍຄົນຢູ່ ຕອນນີ້ກໍຖືວ່າຍັງບໍ່ທັນໄດ້ເຄິ່ງໜຶ່ງ ຍັງມີຫຼາຍຄົນເລີ່ມທະຍອຍໃສ່ມາໃນຈຸດນັ້ນ. ແມ່ສີພອນເນາະ ໂອ້ຍ ຊື່ການງານນາມເຈົ້າຂອງ ເຈົ້າຂອງປັດໄຈ 100,000 ກີບ. ວັນນີ້ກໍຈະໄດ້ເດີນທາງໄປທາງເບື້ອງນັ້ນກໍ ແມ່ຄູນ ບ້ານໂນນສູງ 100,000 ກີບ ສາທຸ ຮັບພອນເດີ ພະວາ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ດຈາກເມືອງ ແນວໃດດັ່ງໃຈປະສົງເຈົ້າ ໃຫ້ມີທຳເຈົ້າເສຍໄປໃຫ້ໄດ້ເສື້ອ ບໍ່ວ່າວັນເດີເທີ ໃຫ້ແກ່ສຸກແກ່ເຈົ້າ ຄຳຮອດຢ່າໄດ້ມີ ບຸນພະລະເມື່ອນີ້ໃຫ້ເປັນພະແກ້ວທອງນັ້ນ ໃຫ້ສຳເລັດຄວາມຫວັງດັ່ງມະໂນນຶກໄວ້ໃຈຕັ້ງປາດຖະໜາເດີ ອະນຸໂມທະນາສາທຸໃນບຸນທັງຫຼາຍ. ໂອ້ຍ ອາຈານ ນີ້ກໍຖືວ່າກໍມາພົບພີ່ນ້ອງ ເພິ່ນກໍມາໃສ່ບາດຢາດນ້ຳຢູ່ນີ້ ລູກຊາຍ 50,000 ກີບ ເປັນ ເຈົ້າຂອງຂາຍຢາປົວສັດທີ່ຕັ້ງຢູ່ໃນທ່າແຂກ ນີ້ ທີ່ມັນຂາຍຢາປົວສັດ. ແຂກລະ ໝົດລະ ແລ້ວລະ. ຈຸດນີ້ກໍຈະຖືວ່າຍັງເປັນພວກຄົນກຳລັງລຽນຄິວເຂົ້າມາໃສ່ ນີ້ສັງເກດ ຄົນຖືວ່າຍັງຫຼາຍ ກໍຖືວ່າສຸດກໍຕອນນີ້ກໍເວລາ 8 ໂມງ 40 ນາທີ ຂອງວັນທີ 29 ເດືອນ 7 2026 ຊຶ່ງເປັນມື້ໃສ່ບາດເຂົ້າພັນສາປະຈຳປີ 2026 ບັດນີ້ກໍຈະໄດ້ເລາະເດີນທາງໄປທາງເບື້ອງນີ້ ນີ້ອ້ອມຮອບເນາະ. ທ້າວສຸກສະໄໝ ລູກຊາຍເນາະ 200,000 ກີບ ສາທຸ ຮັບ ຍັງຫຼາຍເດ້ ກໍຖືວ່າບັນຍາກາດຢູ່ພະທາດສີໂຄດຕະບອງນີ້ກໍອີກໜຶ່ງຈຸດທີ່ເປັນສະຖານທີ່ທ່ອງທ່ຽວທາງດ້ານວັດທະນະທຳ ແລະກໍຢູ່ແຄມນ້ຳຂອງ ໄປທາງເບື້ອງໜ້າກໍຢູ່ແຄມນ້ຳຂອງ ແລະຝັ່ງກົງກັນຂ້າມນັ້ນເປັນຝັ່ງປະເທດເພື່ອນບ້ານ ຄືນະຄອນພະນົມ. ນີ້ຍັງລຽນຄິວຢູ່ໃນແຄມເນາະ. ຟ້າວິມານກວ້າງໂລ່ງສະບາຍ ໄພອຸບາດຮ້າຍໃນເມື່ອເປັນຄົນ ຢ່າໄດ້ມາວົນບຽດບຽນຕົວເຈົ້າ ເຈົ້າເຮັດໄຮ່ກໍຂໍໃຫ້ໄດ້ແຕງໜ້ອຍໜາ ເຈົ້າເຮັດນາກໍໃຫ້ໝັ່ນເຂົ້າ ມີລູກສາວຫຼານສາວກໍໃຫ້ເວົ້າງ່າຍໆ ມີລູກຊາຍຫຼານຊາຍກໍຢ່າໄດ້ດື້ດ້ານຈາຕ້ານໃຫ້ເຊື່ອຟັງ. ແຕ່ວ່າໃຜກໍແຕ່ງຕົວແບບລາວໆ ແລ້ວກໍໃສ່ບາດຢາດນ້ຳ ໃສ່ຊຸດລາວເອງ. ໃນເບື້ອງທາງໜ້າມັນກໍຈະເປັນແຄມຂອງ ແຄມນ້ຳຂອງ ເບື້ອງນີ້ກໍຈະເປັນພະທາດ ຖືວ່າເປັນອີກໜຶ່ງທາດທີ່ວ່າສວຍງາມ ຕັ້ງຢູ່ແຄມຂອງ ເປັນສະຖານທີ່ທ່ອງທ່ຽວ. ອະນຸໂມທະນາ ສາທຸ. ຖວາຍທຽນເນາະ ຖວາຍທຽນພັນສາເນາະ ມານັກທີ່ເດີ ອັນນີ້ກໍແມ່ນສາທາລະນະວ່າທາງເຈົ້າແມ່ອອກເນາະ ແມ່ນທີ່ເຮົາໄດ້ມາຮ່ວມອຸປະໂມທະນາຈະຕຸປັດໄຈນະ ເປັນເຈົ້າມໍລະສັດທາເມືອງຄ່ານ້ຳຄ່າໄຟວັດເນາະ ຫຼືວ່າເປັນສາລະປະໂຫຍດຫຼາຍໆຢ່າງເນາະ ປັດໄຈເງິນຄຳທີ່ໄດ້ມາຮ່ວມຖວາຍ ຮະ ກໍມີປະໂຫຍດ ຖ່າຍໂລດແລ້ວນີ້ ເອົາໄປໃຊ້ຊ່ອຍ ໃຊ້ຊ່ອຍບູລະນະວັດກະວ່າແມ່ນ ເທພື້ນເທຄອນກຣີດເນາະ ຢູ່ໃນສື່ປູນສີ ໂມທະນານຳກັນ ເຮັດບຸນນຳກັນເດີ. ພະວະອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ. ກໍຖືວ່າຕອນນີ້ກໍມີເນນນ້ອຍ ພະສົງສາມະເນນກໍອາດຈະມາກຽມຮັບຂອງໃສ່ບາດນີ້ ຖືວ່າທີ່ພໍ່ແມ່ອອກຕົນຈະໄດ້ໃສ່ບາດເປັນທີ່ຮຽບຮ້ອຍ ກໍຖືວ່າເປັນແບບນີ້ແຫຼະ ກໍຖືວ່າເປັນຮີດຄອງຄົນລາວທີ່ເຊື່ອຖືສາສະໜາພຸດທີ່ປະຕິບັດກັນມາຕັ້ງແຕ່ຫຼາຍເຊັ່ນຄົນ FC ກໍຖືວ່າໄປສອບໄປຄົ້ນໄປເບິ່ງປະຫວັດໄດ້ທີ່ໄປທີ່ມາໃສ່ບາດຢາດນ້ຳ ທີ່ຈິງແລ້ວມີບົດທີ່ເພິ່ນໄດ້ຂຽນໄວ້ເລື່ອງນີ້ນະ ກໍຈະມີແບບຊີ້ ກໍຖືວ່າຂ້າພະເຈົ້າກໍບໍ່ໄດ້ເຈາະຈົງຂຸດຄົ້ນຊອກຫາຂໍ້ມູນແບບຊັ້ນມາໄດ້ ຕ້ອງຂໍໂທດຂໍອະໄພຫຼາຍ ກໍເປັນແຕ່ການພຽງນຳສະເໜີການປະຕິບັດຕົວຈິງທີ່ເຫັນຢູ່ໃນປັດຈຸບັນນີ້ ທີ່ຈະໄດ້ມາໃຫ້ຊົມ ແລ້ວກໍຄົນລຸ້ນຫຼັງກໍໄດ້ຮັບຊົມໃນ ສັງເກດບໍ່ວ່າຈະການໃສ່ບາດ ແລ້ວແຕ່ເປັນສະຖານ ກໍຈະເປັນເຂົ້າຕົ້ມເຂົ້າໜົມ ເປັນເງິນເປັນຄຳ ໃສ່ຫຼາຍໃສ່ໜ້ອຍບໍ່ໄດ້ກຳນົດ ແລ້ວແຕ່ເປັນສັດທາຂອງຄອບຄົວບຸກຄົນນັ້ນເອງ. ເພິ່ນກໍບໍ່ໄດ້ກຳນົດໄວ້ວ່າໃສ່ຫຼາຍຫຼືໃສ່ໜ້ອຍ ເຊິ່ງເປັນສັດທາທີ່ມີຈິດໃຈເຫຼື້ອມສັດທາໃນການເຮັດບຸນໃສ່ບາດຢາດນ້ຳນີ້ເອງ. ຂໍໃຫ້ລວຍ ຂໍໃຫ້ສວຍ ຂໍໃຫ້ສວຍ ທຸກຄົນ ອັນນີ້ຈັ່ງວ່າເປັນໃບຊື່ໄວ້ ບົ່ງບອກໄວ້ເນາະ ໃຫ້ຈົດຊື່ໄວ້ ໄດ້ກິນໄດ້ທານແລ້ວ ໄດ້ທຳບຸນແລ້ວເນາະ ໄດ້ມາເປັນລູກພະທາດ ໄດ້ມາເປັນຫຼານພະທຳ ເປັນຄຸນທຳ ຄຸນພະເຈົ້າໃຫຍ່ຢູ່ໃນພະທາດສີມາ ເພິ່ນຈະເບິ່ງໄດ້ ເບິ່ງຍາດເບິ່ງໂຍມ ຖືວ່າສຳເລັດ ຖ້າວ່າພາຍຫຼັງສຳເລັດແລ້ວເພິ່ນກໍ ໂອ້ຍ ຄືວ່າເຕັມອັນນັ້ນລະ ບໍ່ໄດ້ໃສ່ເປົາ ເຕັມແລ້ວ. ບໍ່ມີບິກກໍມີເດີ ທາງເດີ ປັນກັນຂຽນ ມາເອົາ ແຊບບໍ່ນີ້? ຂຽນນຳກັນກໍໄດ້. ເຖິງສັດທາທາງບ້ານເດີ ແມ່ອອກ ລວຍມາ ຊື່ຄັກອີ່ຫຼີເນາະ ລວຍມາ ຈັນທະລາ ພ້ອມຄອບຄົວ 100,000 ກີບ ແມ່ອອກມີນາ. ພາຍຫຼັງໃສ່ບາດສຳເລັດເສັດສິ້ນຮຽບຮ້ອຍ ບັດນີ້ກໍຈະພາຜູ້ຊົມເຂົ້າໄປເບິ່ງ ໄປວາງດອກໄມ້ໝາກເປັງຢູ່ທາງໜ້າທາດພຸ້ນແຫຼະ. ບັດນີ້ໄປຮັບຊົມພ້ອມກັນວ່າຈະເປັນແບບໃດ. ໃຫ້ເປັນເສດຖີມະຫາເສດຖີ ຮັ່ງມີເງິນລ້ານເດີ ໃຫ້ສຸກກາຍສຸກໃຈ ສາທຸ ມີອາຍຸ ວັນນະ ສຸຂະ ພະລະ. ຈະ ຈຸດນີ້ກໍຈະເປັນກົມມະຫຼຽນ ເປັນກົມມະຫຼຽນທີ່ວ່ານອກຈາກນັ້ນກໍຈະມີການບໍລິການ ບັດນີ້ ໂອ້ ຈະມີການບໍລິການສິນເຊື່ອ ມີການໂຄສະນາບໍລິການສິນເຊື່ອຢູ່ທີ່ກົມມະຫຼຽນ. ຫຼານເນາະ ໂມທະນາ 100,000 ກີບ ພໍ່ອອກແສງພະຈັນ ແກ້ວວິໄລສຸກ ແລະ ນາງລັດສະໝີ ສີມົງຄຸນເນາະ ຄອບຄົວ ໄປວາງດອກໄມ້ຢູ່ທີ່ທາດ. ສາທຸ ອາພອນພະວາ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ສາທຸ. ເຈົ້າທານມາແລ້ວ ໃຫ້ເປັນບັນໄດແກ້ວສະພານທອງແກ້ວໄຕ້ ໃຫ້ພົ້ນທາງອອກແລ້ວ. ຂໍຂອບໃຈ FC ທາງບັນໄດລັກສາປະເທດທີ່ຊ່ວຍສະໜັບສະໜູນຊ່ອງຢູທູບສະຫວັນບັນນາ ທີ່ໄດ້ພາຜູ້ຊົມມາອັບເດດ ຫຼືວ່າມາຮັບຊົມໃນງານບຸນເຂົ້າພັນສາພະວໍລະນາປະຈຳປີ 2026 ໃນຂຶ້ນ 15 ຄ່ຳເດືອນ 8 ຈ້ຳສອງປີມະເມຍ ຫຼືວ່າແປດສອງຫົນ ແປດຈ້ຳສອງ ຫຼືວ່າແປດສອງຫົນ ຖືວ່າຢູ່ໃນປະຕິທິນບຸນຂຽນວ່າແປດຈ້ຳສອງ ນັ້ນກໍໝາຍຄວາມວ່າແປດສອງຫົນ ແປດສອງເທື່ອ. ກະຂຶ້ນໄປນີ້ເຮົາຈະໄດ້ປົດເກີບເດີ FC ເດີ ທີ່ຈິງໄດ້ປົດເກີບໄດ້ຕາມກົດ ເອີ້ນກົດເນາະ ຖືວ່າເປັນລະບຽບທີ່ເຮົານັບຖື ມານີ້ຕ້ອງໄດ້ປົດເກີບ. ມານີ້ເດ້ ມາຈຸດໜຶ່ງທີ່ວ່າເຮົາເປັນຈຸດວາງໝາກເບັງ ທູບທຽນ ດອກໄມ້ ນີ້ຢູ່ໃນໃກ້ກັບບົນຕີນທາດນີ້ເອງ ໂດຍສະເພາະແມ່ນຢູ່ທາງພຸ້ນນະ. ນອກຈາກນັ້ນແລ້ວກໍຍັງມີຄຳໄຫວ້ພະທາດສີໂຄດຕະບອງ ກໍສາມາດຢຸດໂທລະສັບ ແລະ ອ່ານໄດ້. ດອກໄມ້. ອັນນຳມາດ້ວຍສັດທາ ໄດ້ອອກເມືອງສິດທິເອກ ມາດ້ວຍນາງດີ ມາດ້ວຍແຂກແຕ່ລະມວນ ປັດໄຈ ສາທຸ ສາທຸ ຂ້າກໍໄດ້ ຮັບແລ້ວ ພະວາ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ຢູ່ດີມີແຮງ ສຸກກາຍສຸກໃຈເດີໂຍມເດີ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ໄຂ້ຫວັດໄຂ້ໄອຫາຍ ພະຍາດໂລຄາ ທຸກວັນທຸກເດືອນທຸກປີ ຕົກໄປໄປ ກໍຖືວ່າເປັນການສຳເລັດເສັດສິ້ນທີ່ວ່າໄດ້ວາງດອກໄມ້ທູບທຽນຢູ່ທາງໜ້າ. ກໍຖືວ່າການໃສ່ບາດຢາດນ້ຳ ກໍເລີ່ມຫ້ວຍໄປຫຼາຍແລ້ວເນາະ. ຈະຈູດບໍ່? ເຮົາບໍ່ໄດ້ຈູດເດ້. ຜູ້ເຂົ້າຜູ້ອອກຜູ້ມາກໍມີ ຜູ້ໃດຢາກຮ່ວມອຸປະໂມທະນາຂັນຫ້າ ຂອງຄົບບ້ານເມືອງ ມາເອົາບຸນຂັນຫ້າກະໄດ້ເດີ ມາໃຫ້ຄູບາອາຈານປະກາດຊື່ປະກາດສຽງ ຄອບຄົວ ຄອບລູກຄອບຫຼານ ກະຈະເລີນພອນໄດ້ເນາະ ຍາດໂຍມເຮົາ ໃນຊ່ວງທ້າຍຂອງມື້ນີ້ ມື້ແລງນີ້ ຖ້າຍາດໂຍມຜູ້ໃດ ເຫັນສັງເກດມີທູບມີທຽນດອກໄມ້ເພິ່ນຈູດຢູ່ໃນນັ້ນ ອະທິຖານ ເຊິ່ງເປັນຄວາມເຊື່ອຂອງສ່ວນບຸກຄົນນະ ເປັນຄວາມເຊື່ອຂອງສ່ວນບຸກຄົນ ກະແລ້ວແຕ່ໃຜເຊື່ອ FC ເພາະວ່າມີຫຼາຍຄົນກໍປະຕິບັດມາດົນນານແລ້ວ ມາຫຼາຍພໍສົມຄວນແລ້ວແຫຼະ ກະຖືວ່າເປັນ ນີ້ຈະເຫັນສັງເກດຢູ່ໃນເບື້ອງໜ້າທາງ ຮະ ບ້ານບົກສູງ ບ້ານບົກສູງເຮົາ ໂມທະນາປັດໄຈ 50,000 ກີບ ສາທຸ ບຸນຄ້ຳນຳຢູ່ ບຸນຊູໜູນສົ່ງ ອານິສົງສົ່ງໃຫ້ ກໍໄດ້ສຳເລັດເສັດສິ້ນ ຈູດທູບຈູດທຽນຮຽບຮ້ອຍ ຍ້າຍໄປໃສ່ພຸ້ນຊະ 50,000 ກີບ ນຳໃຫ້ໄດ້ມາເປັນໝື່ນພັນແສນ ຢ່າມີແນວຂາດແຄນ ໃຫ້ບັງພາອົງເຈົ້າ ທັງໂຄສະນາເຈົ້າ ທີ່ບ້ານທີ່ດອນ ຢ່າໄດ້ທຸກຍາກຮ້ອນ ເດີ ໃສ່ອັງກະເປົາເດີ ແມ່ເດີ. ຢູ່ໃນສ່ວນທາງເບື້ອງໜ້າໄປພຸ້ນກໍຈະເຫັນບໍ່ ທາງເດີນທາງໜ້າກໍຍັງມີ ອັນນີ້ກໍວັດມົງສຸກຄືກັນນະ ບໍ່ໄດ້ແຍກກັນເດີ ຖືວ່າຍັງຫຼາຍຄົນຢູ່ ພາຍຫຼັງທີ່ວ່າໄດ້ສຳເລັດເສັດສິ້ນໃສ່ບາດ ກໍບາງຄົນກໍນັ່ງພັກຜ່ອນ ອີກຈັກໜ້ອຍແລ້ວກໍໄດ້ຂຶ້ນມາວາງທູບວາງທຽນວາງດອກໄມ້ຢູ່ໃນນີ້ແຫຼະ. ຝົນໄລ່ແລ້ວບໍ່ນີ້ ເກີບຢູ່ພີ້ເດີ ຖ່າຍຮູບປະ? ສຳເລັດເສັດສິ້ນໃສ່ບາດແລ້ວ ຂ້າພະເຈົ້າກໍໄດ້ນຳພາ FC ມາຮັບຊົມພະໃຫຍ່ຢູ່ໃນສິມພະທາດສີໂຄດຕະບອງນີ້. ບັດນີ້ຈະຍ່າງເດີນອ້ອມຮອບນີ້ ເພາະທາງເບື້ອງທາງຫຼັງນີ້ກໍຈະມີພະຫຼາຍອົງນີ້ ອົງນ້ອຍທີ່ອ້ອມຮອບເພິ່ນປະຕິສົງເຄາະຢູ່ໃນຈຸດນີ້. ສັງເກດເບິ່ງ ສາທຸ ສາທຸ ຂ້າກໍໄດ້ພາຜູ້ຊົມມາຮັບຊົມ ໂດຍສະເພາະເປັນນານາມື້ປີໃໝ່ລາວ ງານບຸນເດືອນ 5 ປະຈຳທຸກໆປີ ກໍຈະມີພໍ່ອອກແມ່ອອກອອກຕົນຍາດໂຍມມາຫົດສົງພະເດ້ ຫົດນ້ຳເພິ່ນນີ້. ມີຫຼາຍອົງ ບໍ່ວ່າຈະເປັນພະປະຈຳວັນ ວັນຈັນຫາວັນອາທິດນີ້ ກໍຈະເປັນສ່ວນຫຼາຍ ນີ້ກໍເຫັນ ນີ້ກໍຈະເປັນພະປະຈຳວັນພະຫັດ ແບບນີ້. ນອກຈາກນັ້ນແລ້ວ ຢູ່ໃນເບື້ອງຫຼັງກໍຈະມີຄະຕິເຕືອນໃຈ ຄືວ່າຄິດກ່ອນຈຶ່ງເຮັດ ຢ່າເຮັດກ່ອນຈຶ່ງຄິດ ຄິດກ່ອນຈຶ່ງເວົ້າ ຢ່າເວົ້າກ່ອນຈຶ່ງຄິດ ກໍຄືວ່າເປັນຄະຕິເຕືອນໃຈທີ່ເພິ່ນຂຽນໄວ້ຢູ່ໃນເບື້ອງຫຼັງພະນີ້ເອງ. ໃນສ່ວນເບື້ອງນີ້ກໍຈະເປັນຈຸດໜຶ່ງທີ່ວ່າເພິ່ນປະຕິສົງຂອນພະພຸດທະຮູບມາຢູ່ໃນຈຸດນີ້ ນີ້ກໍຖືວ່າຮອດຍາມບຸນປີໃໝ່ລາວພຸ້ນແຫຼະ ກໍໄດ້ມາຫົດສົງພະນີ້ເອງ ຫົດສົງຫົດນ້ຳ. ບາດນີ້ກໍຈະໄດ້ເດີນທາງອອກໄປເບິ່ງທາງເບື້ອງນອກ ເບິ່ງວ່ານ້ຳຂອງຂຶ້ນຫຼາຍບໍ່ຊັ້ນ ເບິ່ງກ່ອນ. ໂອ້ ນ້ຳຂອງຂຶ້ນ ຝົນຕົກເລີຍ FC ເອີຍ. ໄປເບິ່ງໜ້ອຍໜຶ່ງກ່ອນ ຝົນຕົກມາທາງຝັ່ງປະເທດເພື່ອນບ້ານລະ ຕອນນີ້ ສັງເກດເບິ່ງ ຝົນໄລ່ລະຕອນນີ້ນະ ຕອນນີ້ຝົນໄລ່ລະ ຝົນຕົກມາຮອດກາງນ້ຳຂອງລະ ນ້ຳຂອງຂຶ້ນສູງເດ້ຈຸດນີ້ ສັງເກດເບິ່ງ. ໃນຍາມຫົວແລງ ຫຼືວ່າຍາມນັ້ນກໍໄດ້ມາຍ່າງມາອອກກຳລັງກາຍໄດ້ຢູ່ໃນແຄມຂອງນີ້ ກໍອີກໜຶ່ງບັນຍາກາດ ນ້ຳຂອງຂຶ້ນໃນຂອບເຂດບໍລິເວນນີ້ຂຶ້ນສູງພໍສົມຄວນນີ້ ກໍວ່າອີກໜຶ່ງຈຸດທີ່ວ່າເຮົາຈະໄດ້ມາຊົມວິວນ້ຳຂອງ. ກໍຖືວ່າເພິ່ນກໍໄດ້ກໍ່ສ້າງສຳເລັດເສັດສິ້ນໃນຂອບເຂດບໍລິເວນທາງເບື້ອງຫຼັງພະທາດສີໂຄດຕະບອງນີ້ແຫຼະ. ກໍໂດຍສະເພາະກໍອີກໜຶ່ງຈຸດທີ່ວ່າແຄມນ້ຳຂອງເປັນດຶງດູດນັກທ່ອງທ່ຽວທີ່ມາເຂົ້າທ່ຽວຮັບຊົມຢູ່ໃນ ໂດຍສະເພາະແຂວງຄຳມ່ວນ ກໍມີອີກໜຶ່ງສະຖານທີ່ຫຼາຍພໍສົມຄວນທີ່ເຮົາໄດ້ມາຮັບຊົມ ບໍ່ວ່າຈະເປັນທ່ອງທ່ຽວທາງທຳມະຊາດ. ຮະ ແລ້ວ ມານີ້ກ່ອນນະ ຈະອອກໄປເອົາບໍ່ ດຽວ. ກໍຖືວ່າທາງເບື້ອງຫຼັງເພິ່ນກໍກຽມເອົາ ໂອ້ ເອົາຕັ່ງນີ້ມາໄວ້ ກໍຖືວ່າມານັ່ງມາຊົມຢູ່ໃນຈຸດນີ້ ມີບ່ອນນັ່ງບ່ອນຫຍັງຄັກແນ່. ໂອ້ ໃນສ່ວນເບື້ອງລຸ່ມຫັ້ນ ເພິ່ນກໍໄດ້ມີການກໍ່ສ້າງປ້ອງກັນຕາຝັ່ງເຈື່ອນສຳເລັດເສັດສິ້ນຫຼາຍແລ້ວ ກໍຖືວ່າຊ່ອງວິຖີລາວທົ່ວໄປຍັງບໍ່ທັນໄດ້ມາອັບເດດໃຫ້ຜູ້ຊົມ. ບັດນີ້ຈະເດີນໄປເອົາອັນນັ້ນກ່ອນ. ເພິ່ນກະຊໍແຕ່ຢູ່ໄກເນາະ. ແມ່ ບ້ານເຮົາຄົງບໍ່ດີ. ເບິ່ງ ໄປເອົາເກີບກ່ອນບັດນີ້ ເອົາເກີບກ່ອນຈະຊິລົງ. ປົດເກີບຢູ່ເບື້ອງນັ້ນເດ ຊິຕ້ອງຍ່າງໄປເອົາເກີບກ່ອນ ຈະຊິຍ່າງລົງມາເບິ່ງອີກບ່ອນໜຶ່ງ. ຕອນນີ້ມີຝົນຕົກມານ້ຳຂອງລະ ຝົນມາໄລ່ ຝົນມາໄລ່ແລ້ວ. ໂອ້ ກໍຖືວ່າຫາຍແວບລະ ຫຼາຍຄົນກໍໄດ້ກັບບ້ານລະ. ຕອນນີ້ສັງເກດເບິ່ງເຫຼືອໜ້ອຍຄົນລະເດ້ ເປັນຕັ່ງວ່າງໆຫຼາຍ. ນີ້ເກືອບ ຂ້າພະເຈົ້າຈະຍ່າງອອກໄປທາງເບື້ອງນີ້ ກໍລະເດີນທາງກັບບ້ານໃນບັດນີ້ນະ. ນັ້ນກໍຖືວ່າເປັນການເສັດສິ້ນໃນການໃສ່ບາດໃນມື້ເຂົ້າພັນສາ ພະວໍລະຍາປະຈຳປີ 2026 ຫຼືວ່າ ພ.ສ. 2569 ນັ້ນເອງ. ກໍຖືວ່າໃນຂອບເຂດນີ້ ນອກຈາກນັ້ນແລ້ວ ຫ້າມຫາປາເດ້ FC ຢູ່ທາງເບື້ອງຫຼັງພະທາດສີໂຄດຕະບອງ ໃນໄລຍະ 200 ແມັດ ກວ້າງເຂົ້າໄປ 50 ແມັດນີ້ ຖືວ່າຫ້າມຫາປາໃນໃກ້ຄຽງນີ້ ກໍວ່າເພິ່ນຈະຮັກສາເປັນແບບສະຫງວນວ່າຊັ້ນຊະ. ທີ່ຈິງແລ້ວມັນກໍເປັນນ້ຳຂອງໃຫຍ່ໆຢູ່ໃນຈຸດນີ້ແຫຼະ ຫ້າມຫາປາຢູ່ໃນບໍລິເວນນີ້. ໂອ້ ກໍຖືວ່າໄດ້ມີການກໍ່ສ້າງກັນເຈື່ອນສຳເລັດເສັດສິ້ນຫຼາຍແລ້ວ ໂດຍສະເພາະແມ່ນບໍລິເວນທີ່ຢູ່ທາງເບື້ອງຫຼັງ ຫຼືວ່າທາງເບື້ອງແຄມນ້ຳຂອງລົງໄປຈົນຮອດບ້ານມ່ວງສຸມນີ້ ຖືວ່າສຳເລັດເສັດສິ້ນເປັນສ່ວນໃຫຍ່ ຍັງເຫຼືອພຽງແຕ່ການປັບຕົບແຕ່ງທາງຍ່າງ ແລະກໍບ່ອນຄົນຍ່າງນັ້ນເອງ. ນີ້ສັງເກດເບິ່ງ ຝົນຕົກເດ້ ຝົນຕົກມາຮອດພຸ້ນ ລຸ່ມພຸ້ນ. ບັດນີ້ຈະເດີນທາງກ່ອນ ຝົນເລີຍລະ ຝົນໄລ່ລະຕອນນີ້ ເດີນທາງກັບໄປຫາລົດກ່ອນ. ຝົນຕົກ. ຈະຕ້ອງຂໍຂອບໃຈ FC ທັງພາຍໃນ ແລະ ຕ່າງປະເທດທີ່ຊ່ວຍເສຍສະໜັບສະໜູນຊ່ອງ YouTube ວິຖີລາວທົ່ວໄປ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ບັດນີ້ກໍຈະເດີນທາງກັບໄປຫາລົດກ່ອນ ບັດນີ້ຝົນຕົກລະ.